ບາຍດີເດີທຸກຄົນ, ມື້ນີ້ມາພົບກັບໂສພາອີກແລ້ວເດີ. ມື້ນີ້ໂສພາກໍບໍ່ໄດ້ໄປໃສເລີຍເນາະ, ວ່າງ ບໍ່ມີວຽກເຮັດ ຢູ່ເຮືອນ. ງາມບໍ່? ສະພາບງາມບໍ່ທຸກຄົນ? ດຳແມບ. ຕັດເລັບກ່ອນ. ລົມກະແຮງເດ້ມື້ນີ້. ອາກາດເປັນຊິໜາວໆແດ່ຈັກໜ້ອຍ. ເລັບກໍມີໄດ້ຕັດແຕ່ເຫິງ. ຕອນນີ້ໂສພາກໍໄປເຝົ້າຮ້ານໃຫ້ເອື້ອຍກ່ອນເນາະ. ເອື້ອຍຊິໄປສະຜົມເນາະ, ໄປເສີມສວຍ, ໄປເຝົ້າຮ້ານໃຫ້ເອື້ອຍກ່ອນ. ນີ້ມາຮອດແລ້ວເນາະ ຮ້ານ. ຮ້ານຂາຍເຄື່ອງເນາະ. ມີໝາກແຕງໂມພ້ອມເດີທຸກຄົນ. ນີ້ທຸກຄົນ ມີໝາກແຕງໂມພ້ອມເດີ. ນີ້ ໝາກແຕງໂມກໍມີແຕ່ໜ່ວຍໃຫຍ່ໆ. ໜ່ວຍລະເທົ່າໃດວະ? ໂອ້ຍ ຕອນນີ້ກໍມານັ່ງເຝົ້າຮ້ານແລ້ວເນາະທຸກຄົນ. ຕອນນີ້ກໍເປັນເວລາ 9 ໂມງ 10 ໂມງແລ້ວ. ໄປເຫັນຂອງເຮົານະ ຢູ່ທ່າເສຍດາຍ ກໍແມ່ນ ປີ ມຶງຕາມມາເລີຍ ມຶງຊົງເຮົາແທ້ ມຶງເຮັດມື້ລະບໍ່ອີຫຼ້າ. ເຮີ້ຍ ປ້າເຮັດກິນ ກິນເຂົ້າ ຄືປ້າ ປ້າມື້ຊົງ ລາ ປິ່ງໄປ ຜູ້ປ້າເພິ່ນເຮັດກິນ ກິນເຂົ້າ ມັນມາຫາອີຫຼ້າຫຼັບແລ້ວ. ປ້າເພິ່ນອອກມາສົ່ງ. ຄືຮ້ານເອື້ອຍເນາະ ຕອນທຳອິດເດ້. ດຽວໂສພາຊິເກັບເຄື່ອງໃຫ້ເອື້ອຍເນາະ ເວລາເພິ່ນມາແຕ່ສະຜົມ ຊິໄດ້ເຊີໄພຣສ໌ເນາະ ເຄື່ອງແປ້ນຢູ່ຮ້ານ. ດຽວຈັດການກັນເລີຍ. ແລ້ວລະເດີທຸກຄົນ. ເອື້ອຍເຟີໄປສະຜົມ ຫຼັງຫູຕະບ້ານ ຫູຕະບ້ານ. ຕ່າງກັບຕອນທຳອິດ.